ປະທານຄຳໄຕ ສີພັນດອນ ເປັນໜຶ່ງໃນນັກປະຕິວັດທີ່ມີຄວາມສະດຸ້ງໄວ, ຈຶ່ງໄດ້ເຂົ້າຮ່ວມຂະບວນການຕໍ່ສູ້, ໄດ້ຮ່ວມກັບບັນດາຜູ້ນຳທ່ານອື່ນໆ ວາງແຜນ, ຊີ້ນຳ, ນຳພາການປະຕິວັດລາວ ຈົນສາມາດຍາດໄດ້ໄຊຊະນະຢ່າງສະຫງ່າງາມ. ເພື່ອເປັນການສະດຸດີເຖິງຜົນງານການປະກອບສ່ວນອັນໃຫຍ່ຫຼວງຂອງປະທານ ທີ່ໄດ້ອຸທິດຕໍ່ພາລະກິດການປະຕິວັດຂອງພັກປະຊາຊົນປະຕິວັດລາວໃນໄລຍະທີ່ຜ່ານມາ, ມື້ນີ້ທີມຂ່າວໂທລະພາບແຫ່ງຊາດຈະນຳສະເໜີທ່ານຜູ້ຊົມໃນບາງສ່ວນຂອງປະຫວັດ ແລະ ຜົນງານຂອງປະທານຄຳໄຕ ສີພັນດອນ. ປະທານຄຳໄຕ ສີພັນດອນ ກຳເນີດໃນຄອບຄົວຊາວນາ, ແຕ່ຍ້ອນໄດ້ຮັບຜົນສະທ້ອນຈາກມູນເຊື້ອຮັກຊາດຂອງຄອບຄົວ, ກໍຄືມູນເຊື້ອຕໍ່ສູ້ເດັດດ່ຽວ, ເດັດຂາດ, ບໍ່ຍອມຈຳນົນຂອງປະຊາຊົນບັນດາເຜົ່າ ຕ້ານພວກສັກດິນາລ່າເມືອງຂຶ້ນຜູ້ຮຸກຮານ. ປະທານໄດ້ຕັດສິນໃຈເດີນເຂົ້າສູ່ເສັ້ນທາງແຫ່ງການຕໍ່ສູ້ຂອງປະຊາຊົນລາວບັນດາເຜົ່າ ຕ້ານພວກລ່າເມືອງຂຶ້ນຜູ້ຮຸກຮານ ແລະ ພວກສັກດິນາປະຕິການຂາຍຊາດ. ຕະຫຼອດເວລາກວ່າເຄິ່ງສະຕະວັດຜ່ານມາ, ປະທານຄຳໄຕ ສີພັນດອນ ໄດ້ຄຽງບ່າຄຽງໄຫຼ່ກັບປະທານໄກສອນ ພົມວິຫານ ແລະ ຜູ້ນຳທ່ານອື່ນໆ, ອຸທິດສະຕິປັນຍາ ແລະ ກຳລັງວັງຊາຢ່າງບໍ່ຮູ້ອິດຮູ້ເມື່ອຍ ເພື່ອຈັດຕັ້ງນຳພາຂະບວນການປະຕິວັດ, ເພື່ອເຮັດໃຫ້ການປະຕິວັດລາວເຕີບໃຫຍ່ຂະຫຍາຍຕົວ, ສາມາດຍາດໄດ້ໄຊຊະນະຢ່າງຕໍ່ເນື່ອງ, ສຳເລັດການປະຕິວັດປົດປ່ອຍຊາດຢ່າງມີໄຊ, ນຳພາປະເທດຊາດກ້າວຂຶ້ນສູ່ຈຸດໝາຍສັງຄົມນິຍົມເທື່ອລະກ້າວຢ່າງໜັກແໜ້ນ. ດ້ວຍຄວາມເກັ່ງກ້າ, ສາມາດສະຫຼາດສ່ອງໃສໃນການຈັດຕັ້ງນຳພາຂະບວນການປະຕິວັດ. ເວລາໃດປະທານກໍໄດ້ຮັບຄວາມນັບຖືຮັກແພງ ແລະ ເຊື່ອໝັ້ນໄວ້ວາງໃຈຈາກໝູ່ຄະນະ, ກໍຄືພະນັກງານນັກຮົບ ແລະ ທົ່ວປວງຊົນ. ປະທານຄຳໄຕ ສີພັນດອນ ແມ່ນນັກປະຕິວັດທີ່ມີການເຄື່ອນໄຫວອັນໂດດເດັ່ນຂອງພັກເຮົາ. ຕະຫຼອດໄລຍະຜ່ານມາ, ເພິ່ນໄດ້ປະກອບສ່ວນຢ່າງໃຫຍ່ຫຼວງ, ມີລັກສະນະຮອບດ້ານເຂົ້າໃນການຈັດຕັ້ງນຳພາພາລະກິດປະຕິວັດຂອງພັກ ແລະ ປະຊາຊົນເຮົາ. ປະທານຄຳໄຕ ສີພັນດອນ ແມ່ນນັກຍຸດທະສາດທີ່ມີວິໄສທັດທາງການເມືອງ ແລະ ການທະຫານອັນກວ້າງໄກ, ສາມາດຕີລາຄາ, ຄາດຄະເນການຜັນແປຂອງສະຖານະການ ເພື່ອເປັນເຈົ້າການໃນການແກ້ໄຂ. ເພິ່ນກາຍເປັນເພື່ອນຮ່ວມຮົບທີ່ໃກ້ຊິດ ແລະ ສະໜິດສະໜົມທີ່ສຸດຂອງປະທານໄກສອນ ພົມວິຫານ ແລະ ຄຽງບ່າຄຽງໄຫຼ່ກັບຜູ້ນຳພັກລັດຄົນອື່ນໆ ໃນການຄົ້ນຄວ້າ, ກຳນົດແນວທາງ, ແຜນນະໂຍບາຍ ແລະ ຍຸດທະສາດ, ຍຸດທະວິທີປະຕິບັດທີ່ຖືກຕ້ອງ, ສອດຄ່ອງໃຫ້ແກ່ການປະຕິບັດລາວໃນແຕ່ລະໄລຍະ. ປະທານຄຳໄຕ ສີພັນດອນ ແມ່ນໜຶ່ງໃນບັນດາຜູ້ນຳຂອງພັກເຮົາ ທີ່ກຳຄັນທຸງແຫ່ງຄວາມສາມັກຄີເປັນເອກະພາບຢູ່ພາຍໃນພັກ ແລະ ໃນຖັນແຖວປະຕິວັດ, ທັງເປັນສັນຍະລັກແຫ່ງຄວາມສາມັກຄີເປັນປຶກແຜ່ນຂອງທົ່ວປວງຊົນລາວທັງຊາດ, ມີຄວາມເຄົາລົບ ແລະ ປະຕິບັດຢ່າງເຂັ້ມງວດຕໍ່ບັນດາຫຼັກການແຫ່ງການຈັດຕັ້ງເຄື່ອນໄຫວຂອງພັກ, ມີຈິດໃຈເອື້ອເຟື້ອເຜື່ອແຜ່ຕໍ່ໝູ່ສະຫາຍ ແລະ ຕໍ່ມະຫາຊົນ, ເດັດດ່ຽວຕ້ານທຸກປາກົດການທີ່ຝືນກັບຫຼັກການ ແລະ ລະບຽບວິໄນ ເພື່ອປົກປ້ອງຄວາມປອດໃສຂອງພັກ ແລະ ກໍ່ສ້າງເພື່ອນສະຫາຍໃຫ້ມີການປະພຶດປະຕິບັດທີ່ເປັນແບບຢ່າງ, ຈຶ່ງເຮັດໃຫ້ເພິ່ນໄດ້ຮັບຄວາມເຄົາລົບນັບຖື ແລະ ເຊື່ອໝັ້ນຈາກການຈັດຕັ້ງ ແລະ ເພື່ອນສະຫາຍຢູ່ອ້ອມຂ້າງຕະຫຼອດມາ. ຕະຫຼອດໄລຍະຂອງການປະກອບສ່ວນໃນພາລະກິດປະຕິວັດ, ປະທານໄດ້ມອບໝາຍໜ້າທີ່ອັນສຳຄັນເປັນລຳດັບ, ເປັນຕົ້ນ ເປັນຜູ້ແທນລັດຖະບານລາວອິດສະຫຼະປະຈຳເຂດໃຕ້ລາວ, ເປັນປະທານຄະນະກຳມະການຕໍ່ຕ້ານເຂດກາງ, ເປັນກຳມະການສູນກາງແນວລາວອິດສະຫຼະ ແລະ ແນວລາວຮັກຊາດ, ເປັນກຳມະການສູນກາງພັກ, ເປັນຜູ້ບັນຊາການສູງສຸດກອງທັບປົດປ່ອຍປະຊາຊົນລາວ ແລະ ກອງທັບປະຊາຊົນລາວໃນເວລາຕໍ່ມາ, ເປັນກຳມະການກົມການເມືອງ ແລະ ຄະນະເລຂາທິການສູນກາງພັກ, ເປັນຮອງນາຍົກລັດຖະມົນຕີ, ເປັນລັດຖະມົນຕີກະຊວງປ້ອງກັນປະເທດ, ເປັນນາຍົກລັດຖະມົນຕີ ແລະ ດຳລົງຕຳແໜ່ງປະທານຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ. ດ້ວຍຄຸນງາມຄວາມດີຂອງປະທານຄຳໄຕ ສີພັນດອນ, ພັກ ແລະ ລັດ ໄດ້ຍ້ອງຍໍສັນລະເສີນດ້ວຍຫຼຽນໄຊ, ຫຼຽນກາປະເພດຕ່າງໆ ເຊັ່ນ ຫຼຽນຄຳແຫ່ງຊາດຈຳນວນສອງຫຼຽນ, ຫຼຽນໄຊພິລະອາດຫານຊັ້ນໜຶ່ງຈຳນວນໜຶ່ງຫຼຽນ, ຫຼຽນໄຊປະຕິວັດຊະນະເລີດຊັ້ນໜຶ່ງຈຳນວນໜຶ່ງຫຼຽນ, ຫຼຽນກາຕໍ່ຕ້ານຝຣັ່ງຈຳນວນໜຶ່ງຫຼຽນ, ຫຼຽນກາຕໍ່ຕ້ານອາເມລິກາຈຳນວນໜຶ່ງຫຼຽນ, ຫຼຽນກາລະນຶກ 70 ປີຂອງພັກຈຳນວນໜຶ່ງຫຼຽນ. ນອກຈາກນັ້ນຍັງໄດ້ຮັບຫຼຽນດາວຄຳ, ຫຼຽນໄຊ ແລະ ຫຼຽນກາຕ່າງໆ ຈາກປະເທດເພື່ອນມິດຈຳນວນໜຶ່ງ. ເຖິງວ່າປະທານຄຳໄຕ ສີພັນດອນ ຈະຈາກພວກເຮົາໄປຢ່າງບໍ່ມີວັນກັບຄືນມາກໍຕາມ, ແຕ່ພາລະກິດກໍຄືຜົນງານການປະກອບສ່ວນອັນໃຫຍ່ຫຼວງຂອງປະທານ ທີ່ໄດ້ອຸທິດແດ່ພາລະກິດປະຕິວັດຂອງພັກ ຂອງປະຊາຊົນລາວໃນໄລຍະຜ່ານມາ, ຍັງຈະຄົງຢູ່ໃນຄວາມຊົງຈຳຂອງພວກເຮົາຕະຫຼອດໄປ.